ເພິ່ນທາສີເບິດເລີຍເນາະນີ້. ນ້ອງຫຼ້າຄິດວ່າໄມ້ແທ້ໆເດ້. ສີນີ້ຄືແບບນຽນຂະໜາດເນາະພີ່ນ້ອງເນາະ. ສີແບບນຽນເລີຍເດ້. ທານີ້ຄືແບບ ຄືວ່າບໍ່ເຫັນຄາບສີພີ່ນ້ອງ ແບບດຽວກັບແກ່ນໄມ້. ຕັດຖິ້ມກໍເສຍດາຍໜ້ອຍໜຶ່ງ. 30 ນີ້ 30 ປາຍລ້ານນີ້ກ່ອນນີ້. ໂອ້ ຊື້ໄມ້ໄດ້ບໍ່? ເຈີຍ ໂອ້ຍ 30 ປາຍລ້ານພຸ້ນ. ປາດໂທ້ ເອງ ຂີດເອງອີກ ຫາກັນ ເອີຍ ເພິ່ນຢາຂີດ ແຮມ ແຮມ ເຮັດຫຍັງສອງໜຸ່ມນີ້ເຮີ້ຍ ແປກໆນະ. ສະບາຍດີນ້ອງຕຸຍທອງ. ພາເຮັດອີຫຍັງນີ້? ໂອ້ຍ ຮະ ເບິ່ງເຮືອນງາມເພິ່ນ. ບໍ່ແມ່ນບໍ່ເນາະ ຜູ້ແລເນາະ ຫາຜູ້ບໍ່ຢູ່ໄດ້ແບບນີ້ເນາະ ບໍ່ຊົງເນາະ. ຫາໃສ ຫາໄມ້ນີ້ເດີ. ເອົາແລ້ວ ຕ້ອງຫາໄດ້ເນາະ ຢູ່ນະ ປະກາດເລີຍ. ບໍ່ຊົງເຫັນຢູ່ບໍ່ ບໍ່ຊົງ? ໂອ້ ເຫັນແລ້ວໃນຄລິບບ່າວລາວເນາະ. ໂອ້ ໂອ້ ນ້ຳມັນທາໄມ້ເພິ່ນ ມີຫຍັງນະ? ສີ ປານະ ກັບຂົ້ວແມງຈຸຈີ. ໂອ້ ໃຫຍ່ແທ້. ຫຍັງ ຢູ່ບອກວ່າໃຫຍ່ກວ່າ ພໍດີເລີຍ. ຜັກຫຍັງ? ຜັກຄະ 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 ຜັກຊະອົມ. ຄົນໄທ ອັນ ຝັ່ງໄທເພິ່ນເອີ້ນວ່າ ຊະອົມ ຊະອົມບໍ່? ຈັກແມ່ນ ແມ່ນ. ແຊບນະ ແຊບບໍ່? ແມ່ນພວກມຶງເລີຍ. ເປັນຈັ່ງໃດ? ແຊບ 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 ຮະ? ແຊບ ແຊບ. ຢູ່ເປັນຊະເນາະ ຢູ່ເປັນຊະເນາະ ຢູ່ເປັນຊະ. ເອົາ ພີ່ນ້ອງເນາະ ໂດຍ ເປີດພາບມາຕອນນີ້ເນາະ ຢູ່ທີ່ຕໍ່ໜ້າເຮືອນບ່າວໂອເພິ່ນເນາະ ບ່າວໂອ ຫຼືວ່າບ່າວໂອຍເພິ່ນ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍໄດ້ ທັກທາຍສະບາຍດີເນາະ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ ບໍ່ວ່າຊິເປັນພີ່ນ້ອງຝັ່ງໄທ ຝັ່ງລາວ ທາງຕ່າງປະເທດເນາະ ກໍຍິນດີຕ້ອນຮັບທຸກໆທ່ານເຂົ້າສູ່ຊ່ອງນ້ອງຫຼ້າອີກຄືເກົ່າຄືເດີມເດີເນາະ. ເພີ່ມເຕີມໃນມື້ນີ້ພີ່ນ້ອງເອີຍ ຢູ່ບ້ານດົງບາງແງວຄືເກົ່າເນາະ ມື້ນີ້ມາຈວດຈາດງານທາງນີ້ພີ່ນ້ອງເອີຍ. ຕອນນີ້ກໍເປັນເວລາ ໂອ້ ພີ່ນ້ອງເນາະ 1 ໂມງເຄິ່ງແລ້ວໄດ໋ເນາະ ຍັງບໍ່ທັນກິນເຂົ້າທ່ຽງຢູ່ພີ່ນ້ອງ ຫາກະພັກທ່ຽງເນາະ. ທາງອັນພຸ້ນກຳລັງເຮັດຢູ່ເຮັດກິນ ເລີຍມາແວະວຽນເບິ່ງທາງນີ້ຈັກໜ້ອຍໜຶ່ງພີ່ນ້ອງເອີຍ. ປາດໂທ້ ທາງນັ້ນເນາະ ບໍ່ໄດ້ໃສ່ເສື້ອເນາະພີ່ນ້ອງ. ນ້ອງຫຼ້າກໍຊິບໍ່ກ້າຖ່າຍຄືກັນແຫຼະ ເຫັນວ່າກໍໄດ້ ເຮັດດຸພັດບໍ່ໃສ່ເສື້ອນີ້ເນາະ. ໂອ້ຍ ພີ່ນ້ອງເນາະ ດຽວມາທັກທາຍທາງພໍ່ກ່ອນເນາະ. ເອົາ ສະບາຍດີທາງພໍ່. ສະບາຍດີ. ມາຈອບເບິ່ງງານທາງພີ້ບໍ່? ໂອ້ ມາເບິ່ງເພິ່ນ. ໂອ້ ມາຊົມເຮືອນນ້ອງໂອ. ເຫັນບ່າວໂອເພິ່ນ. ໂອເພິ່ນ. ໂອ້ ຄັກເດ້ເຮືອນເພິ່ນເນາະພໍ່ ວ່າແຖວນີ້ນີ້ບໍ່ທຽບເລີຍ. ເອົາອີ່ຫຼີເດ້ນີ້ ຕາມຄວາມຈິງພີ່ນ້ອງເອີຍເນາະ. ມີໄຟຄືນະ ມີໄຟຄື ແຕ່ວ່າເລື່ອງໃຫຍ່ນະ ໂຕນີ້ແຫຼະອະລັງການກວ່າໝູ່ເນາະແຖວນີ້. ບໍ່ນັ້ນມີແຕ່ 4 ແມັດ 5 ແມັດເນາະ. ເອີ ກັບ 6 ມັນກໍກວ່າແລ້ວ. ມື້ນີ້ 6 ແມັດ 7 ແມັດເນາະ. ເບິ່ງເສົາກໍມາດຕະຖານກັບເສົາແມ່ນ. ເອີ ໂອ້ຍ ເອີ ຈັ່ງຊີ້ແຫຼະເນາະ ໃສ່ເສື້ອກັນເຮັດດຸໃຫ້ກັນກໍໄດ້. ຂົນດິນບໍ່ບ່າວ? ຊ້ອນດິນເຂົ້າ. ເອົາ ສະບາຍດີ. ກິນເຂົ້າທ່ຽງແລ້ວບໍ່? ຍັງຢູ່. ອ້າວ ເວົ້າຜິດກໍວ່າຍັງເນາະ. ອັນນີ້ກໍຍັງຄືກັນ. ໃຜຈະເຮັດກິນທາງເຮົາພໍ່? ບໍ່ພໍ່? ກຳລັງຕົ້ມປາ. ໃຜເຮັດ? ບໍ່ບອຍ. ອໍ ບໍ່ ອັນເຈົ້າຂອງເຮືອນເພິ່ນບໍ່? ເອີ ໃຜຊະຜູ້ ນ້ອງຕຸຍທອງມາເຢືອນເນາະ ຕຸຍທອງ ມາເຢືອນ ມາເຢືອນ ມາເຢືອນເຮືອນງາມນີ້. ໂອ້ຍ ອໍ ມື້ຂຶ້ນບອກເດີ ມາຕູດ ຊິມາຕູດເດ້ເນາະ ມາຕູດ ມາຕູດ. ຮະ ທາສີບໍ່? ທາສີແລ້ວ ເຮົາຄິດວ່າເພິ່ນບໍ່ໄດ້ທາສີແລ້ວທີແລກ ຄິດວ່າໄມ້ອີສັງຄືແດງແທ້ວະ. ທາສີ ທາກັນມອດກັນນັ້ນນະ. ບໍ່ ສີວ່າໄດ້ວະເນາະ ສີຄືແບບຈັ່ງໃດວະ ສີກັນມອດ. ເອີ ມາຍ່າງກໍໄດ້ຊັ້ນ ນີ້ໄດ ມີແຕ່ມາຍ່າງ. ໂອ້ ສຳພໍແລ້ວແດງແບບນີ້ເນາະ ກັນຍຸງບໍ່? ກັນຍຸງ ຫີນກໍວ່າບໍ່ມາໃກ້ດອກ ຫີນກໍໄດ້. ບໍ່ກັນໄດ້ບໍ່ຂີ້ກ້ຽມ? ບໍ່ກັນໄດ້ຂີ້ກ້ຽມເນາະ ຂຶ້ນໄດ້ຄືເກົ່າ. ໄປນອນນີ້ ບ່ອນເພິ່ນຫັ້ນແຫຼະ ຫົວໜ້າເພິ່ນຫັ້ນແຫຼະ. ບໍ່ໃສ່ນີ້ເນາະ. ໂອ້ຍ ຢາມໄວ້ເຖາະເນາະ. ບໍ່ມີປາ. ໂອ້ຍ ໃສ່ຫຍັງບໍ່ມີປານີ້ ມີຫຼາຍໄດ໋ປາ. ຍາມແລ້ງ. ໂອ້ຍ ໃສ່ໃນປາເນາະ. ມັນບໍ່ຄ່ອຍມີດອກ. ມັນຍັງມຸງໄປມາເນາະ. ປາບໍ່ຂຶ້ນເນາະ. ເອີ ຝົນຍັງບໍ່ເຂົ້າເນາະ. ວ່າອີມຸງແລ່ນຢູ່ລອດ ແຕ່ຢູ່ເຢັນວ່າ. ວ່າແຫຼະ. ໂອ້ຍ ຢ້ານບໍ່ມາ ມື້ອື່ນພຸ້ນແຫຼະ. ຢ້ານເປັນມື້ມື້ພຸ້ນນະ. ເອີ ສອງສາມມື້ນະນີ້. ວ່າຄິດວ່າທາງຊ່າງເພິ່ນບໍ່ໄດ້ມາເດ້ມື້ນີ້. ນີ້ກໍເຈົ້າໂຄວິດລົງເມືອງ ຍັງກັບມາອີກ. ໃຜ? ຜູ້ນີ້ບໍ່? ໝໍແປະນີ້ບໍ່? ອ້າຍເອີຍ ບໍ່ໄດ້ລົງເມືອງມາ. ໂອ້ຍ ເນາະ. ນີ້ເນາະ. ດຽວກູຮູ້ເພິ່ນອອກແລ້ວ ອອກຈາກທີມງານແລ້ວ ກູຮູ້ເພິ່ນ. ໄປທາງໃດກູ? ໄປພຸ້ນແຫຼະ ໄປຢູ່ນຳຫວຽດ ໄປນຳພວກຫວຽດ. ໄປເປັນຊ່າງນຳຫວຽດ ຊ່າງຊື້ໂຕຫວຽດ ຊື້ໂຕໄປລະ ເປັນກຳກອນເນາະ ໃຫ້ຫວຽດ. ທາງໃຜຈະຮັບງານຫຼັງນີ້? ບໍ່? ບ່າວລາວ. ບ່າວລາວບໍ່? ແມ່ນ ບ່າວລາວບໍ່ໄດ້ມາບໍ່? ຄືວ່າບໍ່ເຫັນເພິ່ນມາເນາະ. ເພິ່ນບໍ່ໄດ້ມາ. ຄາວຽກບໍ່? ຄາວຽກ. ໂອ້ ໂອ້ ເພິ່ນຮູ້ຈັກດອກ. ຄາວຽກ. ເອົາຫຍັງຊິຖຽງ? ຮະ? ກິນຖຽງເອົາ. ຈັກ ຂ້ອຍຊິຕຳແຈ່ວຂ້ອຍ. ເອົາໄປຖາມ. ຕຳແຈ່ວ ຕຳແຈ່ວຕົ້ມປາ ມັນກໍເຂົ້າທ່າແຫຼະເນາະ. ໂອ້ ຫົວປີ້ງ ປີ້ງຊວນນ້ຳ. ອັນນີ້ຍັງ ຊ່າງກັບຊ່າງມາທັກຫຍອກກັນພີ່ນ້ອງນີ້. ໄອ້ແມ່ ອັນນັ້ນກໍພໍດີພັກທ່ຽງເນາະ ບໍ່ໄດ້ລົງເລີຍ ທາງນັ້ນກໍນັ່ງຢູ່ເທິງພຸ້ນ. ໂອ້ ອັນນີ້ຕົ້ມເລີຍ ເພິ່ນທາສີເບິດເລີຍເນາະນີ້. ເອີ ນ້ອງຫຼ້າຄິດວ່າໄມ້ແທ້ໆເດ້ ສີນີ້ຄືແບບນຽນຂະໜາດເນາະພີ່ນ້ອງເນາະ. ສີແບບນຽນເລີຍເດ້ ທານີ້ຄືແບບ ຄືວ່າບໍ່ເຫັນຄາບສີພີ່ນ້ອງ ແບບທີ່ວ່າແກ່ນໄມ້. ນັ້ນລາວມາຂໍ ເຂົາມາຂາຍລືມເບິ່ງ ລືມເກັບເຂດນຳລາວ. ໂອ້ຍ ແກງເຂດບໍ່ມີນະ. ກິນເຂົ້າປຸ້ນນະ. ເຂົ້າປຸ້ນກໍບໍ່ໄດ້ກິນແລ້ວ. ຕົ້ມຜັກ. ເອີ ດອງໄດ້ ຂອງດອງ. ຕົ້ມຜັກ ຕົ້ມພິກແລ້ວ. ບໍ່ໄດ້ ລາວກິນບໍ່ໄດ້. ກິນຂອງດອງບໍ່ໄດ້ເນາະ. ຂອງດອງ ຂອງດອງບໍ່ໄດ້. ໄປວັດນາເກັງ ຄືວ່ານີ້ຂ້ອຍຍັງບໍ່ໄດ້ກິນນະ. ຂອງດອງ ບໍ່ໄດ້ກິນຂອງດອງອີກ. ຂອງດອງກິນບໍ່ໄດ້ເດ້. ກິນເຜັດບໍ່ໄດ້. ກິນເຜັດກໍບໍ່ໄດ້ ເຄັມກໍບໍ່ໄດ້. ຕ້ອງກິນເຂົ້າຈີ່ທາເກືອ. ເຄັມອີກອັນນັ້ນກໍໄດ້. ໄມ່ໃສ່ເກືອຢູ່. ເຄັມໄດ້ໄປອັນນັ້ນກໍໄດ້. ເຄັມກໍໃສ່ໜ້ອຍ. ເອີຍ ຂອງເຄັມບໍ່ໄດ້ກິນເດ້. ຈະຈືດ. ແກງຈືດ. ກິນຢູ່ວັດຊ່າງປານໃດແລ້ວ. ໂອ້ຍ ຊ່າງໃນບ້ານນີ້ບໍ່? ດົງແງວບໍ່? ດົງແງວເຮົາເລີຍ. ເອີ ດົງແງວ ຊ່າງເຈົ້າພາບ. ຊ່າງເຈົ້າພາບເພິ່ນເນາະ. ໄມ້ນີ້ສຸດຍອດເລີຍເນາະ. ນຽນຄັກເນາະ. ໂອ້ ໄມ້ກໍສຸດຍອດອີ່ຫຼີວ່າ ງາມ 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 ຮ້ອຍຂະໜາດໄມ້ນະ. ເບິ່ງທີ່ຂ້ອຍເຮັດ ເຮືອນໃນບ້ານເນາະ ເຮືອນໃນບ້ານເນາະແປະ. ເອົາເຊືອກມັດເຊືອກດຶງຢູ່. ໄມ້ແລ້ວ. ເອີ ບໍ່ວ່າແຕ່ໝອກ ບໍ່ວ່າແຕ່ກາບ ບໍ່ວ່າແຕ່ຄົດ ບໍ່ວ່າແຕ່ລ້ຽວຢູ່ວ່າ. ປຸ້ງປີ້ງ ປຸ້ງປີ້ງຢູ່ເນາະ. ເຂົາບໍ່ໄດ້ມື່ນຕາລະມາ. ຈັ່ງວ່າ ສົມລາຄາແລ້ວ ເສັ້ນໜຶ່ງບໍ່ເສັ້ນເນາະ. ເລື່ອຍໄມ້ກາງຄືນເຂົາວ່າ. ອັນນັ້ນເຂົາບໍ່ມື່ນຕາ. ແມ່ນແລ້ວວ່າ ເລື່ອຍໄມ້ກາງຄືນ. ອັນນີ້ໄມ້ 18 ເສັ້ນໜຶ່ງ 90 ພັນເລີຍເຈົ້າ. ອັນນີ້ໄດ໋. 90 ໂອ້ຍ ເອີຍ ແມ່ນເອີຍ ເສັ້ນ 95 ເດ້ນີ້. ແມ່ນ ໂອ້ຍ 95 ເລີຍ ສົມພໍແລ້ວ. ອັນນີ້ໄມ້ 40 30 ແສນປາຍເດ້ນີ້. ໂອ້ຍເນາະ ສົມພໍແລ້ວ ໄມ້ຮ້ອຍເບິດຊະເນາະ. ເອີ ເຈີຍ ເບິ່ງໄມ້ນະ ຊື່ຕະຫຼາດ ຕໍ່ແຜ່ນນະ. ເອີ ເຈີຍ ຈັບບໍ່ໄດ້ເລີຍ. ຈັບບໍ່ໄດ້ເລີຍ. ຕັດຖິ້ມກໍເສຍດາຍໜ້ອຍໜຶ່ງ. 30 ນີ້ 30 ປາຍລ້ານນີ້ກ່ອນນີ້. ໂອ້ ຊື້ໄມ້ໄດ້ບໍ່? ເຈີຍ ໂອ້ຍ 30 ປາຍລ້ານພຸ້ນ. ປາດໂທ້ ບໍ່ທຳມະດາເດ້ຊະເນາະ. ຖ່າຍບັດນີ້ບໍ່ເຫັນດັງດາວເດີ ຫົວດັງເວົ້າໄດ໋. ຍັງຖ່າຍຂຸດຂຸມບໍ່ນະ? ໂອ້ ບ່າວຫຍັງ ບ່າວຫຍັງຄືບໍ່ເຫັນນະ? ບໍ່ໝົດ ບໍ່ແມ່ນນະ ຄືບໍ່ແມ່ນນະ ຄືໃສ່ຊຸດໃໝ່ບໍ່? ໃສ່ຊຸດໃໝ່ເດ້ ໄປປ່ຽນມາກິນ. ໂອ້ ບ່າວບອດ ເພິ່ນແປງໜ້າ ເພິ່ນໄປປ່ຽນຊຸດ ເພິ່ນຢ້ານເມຍຈື່. ເອີ ອັນນີ້ຕາກແດດ ໃສ່ເສື້ອແຂນຍາວ. ເອົ້າ ແກ່ແລ້ວແມ່ເສື້ອຫັ້ນ ໃສ່ເສື້ອແຂນສັ້ນໄດ້ບໍ່ໄດ້ເດ້ ໃສ່ເສື້ອແຂນຍາວເດ້. ຮະ ຈະຄື ວ່າຈະຄືຊາວສວນບໍ່ນີ້? ຄືຊາວສວນ ເຄີຍໄປປູກຢູ່ບໍ່? ມາ ໄປເບິ່ງສອງໜຸ່ມກັນພີ່ນ້ອງເອີຍ. ໂອ້ ເພິ່ນນອນ ເຫັນຫົວອີກອັກອີກອັກຢູ່ ຈັ່ງໃດອີກບາດ. ໄດ້ສວນຢາງເອງລະຫວາ. ໂອ້ ສວນຢາງເພິ່ນເອງ ກຣີດເອງອີກ ຫາກັນໄດ້ປັນຍາ ຢາກຣີດນັ້ນ. ແຮມ ແຮມ ເຮັດຫຍັງສອງໜຸ່ມນີ້ເຮີ້ຍ ແປກໆນະ. ສະບາຍດີນ້ອງຕຸຍທອງ. ພາເຮັດອີຫຍັງນີ້? ໂອ້ຍ ຮະ ເບິ່ງເຮືອນງາມເພິ່ນ. ບໍ່ແມ່ນບໍ່ເນາະ. ແປກໆເດີ. ບໍ່ນອນເພິ່ນບໍ່ນີ້? ບໍ່ ນອນນັ້ນຊຸຄືນເດ້ເນາະ. ແມ່ນ. ຝົນໄປຕົກບໍ່ມື້ຄືນນີ້? ຕົກເບິດຄືນ. ເບິດຄືນ. ອັນນີ້ເນາະ ຄິດວ່າຊາວເກີເຕັງໄວ້ ອີເຊື່ອງຊາວໄວ້ເທົ່ານີ້. ອໍ ແຕ່ງຢູ່ຄູ່ກິນເອງເລີຍບໍ່ນີ້? ແມ່ນ. ເຮັດເອງເລີຍ? ແມ່ນ. ໂອ້ຍ ນີ້ແຫຼະເນາະ ຊີວິດຄົນໂສດພີ່ນ້ອງເອີຍເນາະ. ແມ່ນ. ໄມ່ຕ້ອງຫ່ວງລະວ່າເນາະ. ຫວດ ເກືອແປ້ງນົວ ມາເຂົ້າຄືບໍ່ເຫັນທັນໜຶ່ງບາດນີ້. ໂອ້ ຫາກໍມາເນາະ. ບໍ່ ຫາກໍມາ. ໂດຍ. ໄດ້ຫຍັງແຕ່ຊວນຊ້າງມັນກິນມື້ນີ້? ຮະ? ໂອ້ ອັນນີ້ບໍ່? ແຕ່ມັນຍັງອັນນີ້ ປີ້ງໄກ່. ຍັງໄລ່ຕູດໄກ່ຢູ່. ອ້າວ ພີ່ນ້ອງເນາະ ກຳລັງນັ່ງຊອມເບິ່ງເຮືອນເຈົ້າຂອງຢູ່ ແຕ່ວ່າເຮືອນງາມ. ຂໍຍ່ອງແດ່ຈັກໜ້ອຍໜຶ່ງເດີ ເຮືອນເຈົ້ານີ້ ປະ ສຸດຍອດ ສຸດຍອດ. ໂອ້ຍ ແນມມັນຕະພຸ້ນອອກແສງ. ແນມອອກແສງແຫຼະເນາະ. ແສງເລີຍ ປາດໂທ້. ແຖວນີ້ວ່າເຖິງວ່າແຖວນີ້ຄັນແລ້ວນີ້ຢ່າໄປທຽບເນາະ. ຄັກ ເບິ່ງໄມ້ຍັງຮູ້ນະ ໄມ້ນະ ຮ້ອຍ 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 ໄມ້ຖ້ວຍ ໄມ້ນີ້ ໂອ້ ສຸດຍອດເລີຍ. ສົມລາຄາເລີຍຖ້ວຍ. ເບິດນີ້ຄືວ່າ 30 ປາຍລ້ານບໍ່ ເພິ່ນວ່າຊື້ນະ ແມ່ນບໍ່? ແມ່ນ ຊື້ແຕ່ໄມ້ໄດ໋. ແມ່ນ ຊື້ແຕ່ໄມ້ 30 ລ້ານກັບ 950 ພັນ. ໂອ້ 30 ປາຍລ້ານບໍ່ໄດ້. ເພາະວ່າມັນເສົາຕໍ່ອີກເດ້. ມີແຕ່ໄມ້ອັນນີ້ຊື່ເນາະ. ແມ່ນ. ມັນມີໄມ້ຮ້ອຍເດ້ ຍອມຮັບ ຍອມຮັບ ໄມ້ນີ້ໂຄດເລີຍ. ງາມ ງາມກວ່າໄມ້ເຮືອນເຮົາອີກ ໂທ້ໆ. ຄືວ່າເຮືອນເຮົາວັດເນາະ ໂຕລະອັນເທົ່າໃດ? ງາມ 50 ພັນ. ງາມເປັນຄົນລະແບບເດ້ ຂ້ອຍບໍ່ຍອມເລີຍ. ບໍ່ງາມບໍ່ຍອມບໍ່? ໂອ້ ແຕ່ລະຫຼັງກໍງາມຄືກັນ. ເອີຍ ຄົນລະແບບ ງາມຄົນລະມູດເນາະ. ແມ່ນ ງາມຄົນລະມູດ ແຕ່ໂຕນີ້ງາມຢູ່ ທາງພຸ້ນເສຍໃຈ ເນາະ ພໍແຮງແລ້ວເນາະ. ໂອ້ ລະວ່າ ຈົນເຂົາມາງັດ. ເອົາ ອັນນີ້ກໍງາມຢູ່ ແຕ່ນັ້ນກໍງາມໄປອີກຢ່າງໜຶ່ງ ເລື່ອງກວ້າງເລື່ອງໃຫຍ່ແຫຼະ ໂຕນີ້ແຫຼະ ບໍ່ຫ້າວໂຕນີ້ແຫຼະ ໂຕນັ້ນມີແຕ່ອັນ 4 ຄູນ 5 ຫຼື 5 ຄູນ 6 4 ຄູນ 5 ປະມານນັ້ນແຫຼະ ແຖວນັ້ນເນາະ. ແມ່ນ 6 ຄູນ 4 ບໍ່? ແຖວນັ້ນໄດ໋ ຫຼັງພຸ້ນໄດ໋. ອໍ ໂຕນີ້ນະ 7 ບໍ່ 7 ຄູນເທົ່າໃດ? 6 ຄູນ 7 ໂຕນີ້ເນາະ ໃຫຍ່ເດ້ ພໍໆເຮືອນນ້ອງໝາຍ ບໍ່ຮູ້ຈັກເນາະ. ບໍ່ຖືກ ເຮືອນນ້ອງໝາຍກໍໃຫຍ່ເດ້ ພໍໆນີ້ແຫຼະເນາະ ປານໆນີ້ແຫຼະເນາະ. ແຕ່ເຮືອນນ້ອງໝາຍສູງກວ່ານີ້. ຕ້ອງຫາຄູ່ມາຢູ່ນຳໄດ້ ເຮືອນແລ້ວໄດ້ເບົາເອີຍ. ເອີຍ ມາເປີດປະຕູໄດ້ເວີຍ. ຕອນນີ້ຍັງອັນຊອກໆຢູ່ບໍ່? ຄືເຮືອນຜູ້ແລເນາະ ຫາຄູ່ມາຢູ່ໄດ້ແບບນີ້ເນາະ ບໍ່ຊົງເນາະ. ຫາໃນໃສ ຫາໃໝ່ນີ້ເດີ. ເອົາແລ້ວ ຕ້ອງຫາໄດ້ເນາະ. ຢູ່ນະ ປະກາດເລີຍ. ບໍ່ຊົງເຫັນຢູ່ບໍ່ ບໍ່ຊົງ? ໂອ້ ເຫັນແລ້ວໃນຄລິບບ່າວລາວເນາະ. ໂອ້ ໂອ້ ນ້ຳມັນທາໄມ້ເພິ່ນ ແມ່ນຫຍັງນະ? ສີ ສີບໍ່ໄດ້ນະ ທາກັນປວກບໍ່? ນ້ຳມັນທາໄມ້ ສີເບີ 1 ສີເບີ 1 ກາຫົວສີ ອໍ ສີ 6 ຄູນ 1 ຄົບໄດ້ເບິດເນາະ ມີຄົບ ຕະຫຼອດ. ມີແຕ່ຊ່າງເພິ່ນຈວດຢ່າງດຽວ ທາງນີ້ແລ້ວເນາະ. ຫ້າມໂຍນ ລະວັງຂອງແຕກ. ແມ່ນແທ້ໆ ຫ້າມໂຍນ ແປວ່າຫ້າມໂຍນ ຫ້າມດຶກ ຄັນພາສາບ້ານເຮົາ. ແມ່ນແທ້ໆ ຫ້າມດຶກເນາະ. ມັນລົດໄຖ ໄປເວົ້ານ້ຳມັນລົດໄຖນີ້ແຫຼະ ໂຄໂບຕ້າຫົວສິງ ນ້ຳມັນຍົນເລີຍ ໂຄໂບຕ້າຫົວສິງ ມັນແມ່ນຢູ່ວ່າຈັ່ງ ສີຫຍັງວ່າຈັ່ງ ສີເບີ 1 ສີເຫຼືອງ ສີເຫຼືອງ ນີ້ເບິ່ງໆ ແກ້ມແດງ ສີເຫຼືອງແກ້ມແດງ. ໂອ້ ບ້ານສາວຂຶ້ນໃໝ່ ໂອ້ ສີເຫຼືອງ ສີເຫຼືອງແກ້ມແດງອີກເນາະ. ໂອ້ ຄັກ ນີ້ໃຄແຕ່ບໍ່ເປັນສີຊົມພູແກ້ມຂາວເນາະ. ມັນເທົ່າໃດ ແຕ່ແພງເນາະ ຫຼາຍຢູ່ເດ້ ຕຸກລະ 3 ແສນ ສະເພາະອັນນີ້. ແຕ່ວ່າບໍ່ຈັກຕຸກເລີຍນີ້ນະ 20 ປາຍຕຸກເລີຍ. ຮະ ນີ້ໄດ້ ປາ ຕົວນີ້ໄດ້ ທານີ້ເບິດຈັກຕຸກລະທານີ້ ສອງ ສີ່ ປອກ ເລື່ອງຖ້ວຍ. ໂອ້ ເພິ່ນຊື້ມາເປັນແກັດເປັນແກັດເດ້ ບຸນວາສະໜາເພິ່ນນະເດ້ເນາະ. ໂອ້ ພີ່ນ້ອງເອີຍ ໄມ່ທຳມະດານະ. ຊ່າງເພິ່ນ ໄປ ກັບໄປຖິ່ນເຮົາໄປ. ໂອ້ຍ ໃຫ້ເພິ່ນເທຄານກ່ອນ ເອົາເຂົ້າດິນກໍໄດ້. ມີໝ່ອງລົງ. ເພິ່ນຍັງຊິເທຄານບໍ່ ຫຼືວ່າບໍ່ເທນີ້? ເໝາະ. ຮະ? ກໍ່ພື້ນເນາະ ແຮງງາມ. ນີ້ ເປັນສອງຊັ້ນເລີຍ. ໂອ້ ຂຶ້ນບໍ່ເປັນ ຮະ? ຂຶ້ນຕະເບິ່ງ ບໍ່ ມີແຕ່ເທ. ເທ ເທຕາລາງ ເອົາເທຄານແລ້ວກໍເທຕາລາງເອົາເນາະ ຈັ່ງງາມແດ່. ມັນບໍ່ຜິດກັນ. ກໍ່ພື້ນນີ້ມັນຊິບໍ່ເຢັນເນາະ ມັນຊິບໍ່ມີບ່ອນນັ່ງ ມັນຊິນັ່ງບໍ່ຄັກ. ມັນກໍ່ຫ້ອງໜຶ່ງ ຄັນຊິກໍ່. ໂອ້ຍ ຢ່າໄດ້ ຄັນກໍ່ຫ້ອງດຽວ ປະເບິດດີກວ່າເນາະ. ໂອ້ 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 ນັ້ນລະ ຍ່າງໄປ ກັບມາພີ້ກ່ອນ ມາເບິ່ງທາງນີ້ກ່ອນ ຄືວ່າຕອກໄມ້ຂາວແລ້ວລະ ລໍຖ້າບ່າຍໂມງ ກິນເຂົ້າທ່ຽງກະຈວດຕໍ່ເລີຍ. ອໍ ປະມານນີ້ເນາະ ເອົາໄມ້ຂາວ. ຄັກແລ້ວ ຄັກແລ້ວ ມີແຕ່ວ່າກິນເຂົ້າທ່ຽງແລ້ວກໍຈວດມຸງຕໍ່ເລີຍເນາະພໍ່. ມຸງນີ້ເພິ່ນເອົາບໍ່ໄດ້ມຸງພໍ່ ນັອດ ນັອດ ຍິງເອົາບໍ່? ສະຫວັນນະເນາະ. ໄລ່ຕົວໃດນີ້? ຢູ່ດົງເຫັນ. ອໍ ຢູ່ບ້ານອັນນັ້ນ ດົງເຫັນພຸ້ນ. ແມ່ນ. ຊິມີງານຕໍ່ອີກ ບັດນີ້ແຮ່ງໄກເນາະ ໄກຂຶ້ນ ໄກຂຶ້ນ. ສາວດົງເຫັນ. ໂອ້ ສາວເມືອງດົງເຫັນ. ງານບ່າວວຽງບໍ່? ແມ່ນ ບ່າວວຽງຮັບ ພີ່ນ້ອງເອີຍ. ກາຍດົງເຫັນຂຶ້ນໄປອີກບໍ່? ໄປ ໄປ ພໍແຮງເນາະ ໃກ້ວັດມະຫາໂສກ. ໄກພໍສົມຄວນຢູ່ຊະ. ໄປເອົາໂຊກເອົາລາບ ໄກກໍໄກອີກເດ້ ໄກວັດມະຫາໂສກ ໄປຫາເອົາໂຊກເອົາລາບ. ໄປນັ່ງລົດຂ້ອຍ ທາງເຮືອນນັ້ນໃຜນະພໍ່ ທີ່ໄປເຮັດ ທີ່ຮັບງານ? ເຮືອນພໍ່ເພິ່ນນີ້ແຫຼະ. ຮະ? ອັນນີ້ ເຮືອນຜູ້ເຖົ້າຂອງພໍ່ ແມ່ເຖົ້າເຮົານີ້ແຫຼະ. ອໍ ກໍຢູ່ບ້ານໄກກະເທາະເນາະ. ເອົານ້ອງແຕງເມືອຢູ່ພຸ້ນໄປ. ເປັນຫຍັງຄືບໍ່ເມືອ? ຂີ້ຄ້ານພັງກະຈົ່ມບໍ່? ທຸບຄວາມໃສ່ເດີ. ເຮັດກິນອີ່ຫຍັງນະ? ຕົ້ມປາບໍ່? ເຮັດກິນຫຍັງ? ກຳລັງໄລ່ໄມ້ບໍ່ພໍ່ ຫຼືວ່າໄລ່ໄມ້? ຮະ? ມຶງອ້າງໄດ້ ມຶງໄປບອກດູ ລາວມາຖາມ ລາວມາຖາມພວກກ່ອນ ເຮົາບໍ່ຮູ້ກັນລະບັດ. ຍັງວ່າເປັນພຸ່ມພວງ ໃຜນະ? ເປັນພວງບາດນີ້ ຄົນມາແຕ່ໃສລະ? ນັ້ນ ກິນຕຳບັກຫຸ່ງໄປຖ້ວຍ ເພິ່ນເອີ້ນໄປກິນຕຳບັກຫຸ່ງ ໄປບໍ່? ເພິ່ນຕຳໃຫ້ຊ້າງກິນນັ້ນນະ ໄປ ໄປຍັງ ເຂົາຕຳໃຫ້ເພິ່ນກິນໄດ້. ເພິ່ນວ່າຢາກກິນຕຳບັກຫຸ່ງ ເຂົາກໍຕຳໃຫ້ກິນແຫຼະ. ແມ່ນເລີຍ ມາພີ້ ແມ່ນເລີຍ ໄປ ບໍ່ສົງ ກິນຕຳບັກຫຸ່ງນຳກັນປະ ມາປະ ຈັກຄຳ ມາໃຫ້ເພິ່ນ ໂອ້ນ ວ່າດຽວມາກິນເຂົ້າແລ້ວແມ່ລະ. ຕຳບັກຫຸ່ງ ມາເດີບໍ່ສົງ. ໃຊ່ ໄປເດ້ ເອົາເລີຍ ເອົາໄປຢູ່ນີ້ເນາະ ເຮົາແນມຫາຢູ່. ໂອ້ຍ ແວະບໍ່ຢາກດອກ. ຢ່າແລ້ວກິນຢູ່ເຮືອນບັກເດືອນພຸ້ນ. ບໍ່ໄດ້ໄປຫາເຂົາ ຢາກຫາຈະ ໄປນະ ບໍ່ໄດ້ໄປບອກມັນ ໃຫ້ໝູ່ດຽວແທ້ ຕຳບັກຫຸ່ງພີ່ນ້ອງ. ທາງອັນ ບ້ານດຽວຍັງບໍ່ເບິດ ສາວຫຍັງພີ່ນ້ອງເອີຍ ເພິ່ນຕຳໃຫ້ກິນ ລືມຊື່ເອື້ອຍແລ້ວ ຈັກເອື້ອຍ ສາວເທືອງເນາະ. ເພິ່ນຕຳບັກຫຸ່ງໃຫ້ກິນ ມາແມ່ໄປ ເລີຍຈະມາລືມ ມາຊີມ ມາຊີມ ມານະແມ່ ມາກິນ ຈົນລືມຊື່ເອື້ອຍ ດົນໆມາເທື່ອ ຢູ່ບໍ່ໄດ້ເຫັນຈັກເທື່ອເນາະ ເອົາກິນເລີຍ ກິນໄດ້ໄໝເພິ່ນ ອາຍໄປສັງ ຄືເປັນກັນເອງໂລດແຫຼະ ກຳລັງ ມີພຽງແຕ່ກິນນຳ ມາແມ່ແປະ ກິນນຳກັນຈັກຄຳ ມາບໍ່ສົງມາ ຂຶ້ນນັ່ງ ຂຶ້ນນັ່ງ ຂ້ອຍຈະມານີ້ແຫຼະ ໂອ້ຍ ມາກິນນຳກັນຈັກຄຳນີ້ ໃຊ້ເຈົ້າຂອງເຮືອນກໍເຂົ້າມາກິນນຳກັນໄດ໋ ກໍຄືເນາະ ຄືວ່າຊິຖ່າຍ ໂອ້ຍ ເຮົາບໍ່ໄດ້ມີຫຍັງມາສູ່ກິນ ມີແຕ່ອັນນີ້ແຫຼະນີ້ ວັນນີ້ກໍກິນດອກ ກິນສົ້ມ ກິນສົ້ມ ມະເຄາະ ມີຢູ່ມະເຄາະ ກິນບໍ່? ສຸກລະ ມະເຄາະສຸກບໍ່? ໄປເອົາມາໂລດ ຄັນວ່າແນວນັ້ນແຫຼະ ເນາະ ບໍ່ສົງ ກິນຕອນນີ້ ແຮງມັກ ບໍ່ສົງ ດຽວຊິຕຳໃຫ້ກິນ ໂດຍ ໂດຍ ຕຳບັກຫຸ່ງກັບຂົ້ວແມງຈຸຈີ ໂອ້ ໃຫຍ່ແທ້ ຫຍັງ ຢູ່ບອກວ່າໃຫຍ່ກວ່າ ພໍດີເລີຍ ຜັກຫຍັງ ຜັກຄະ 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 ຜັກຊະອົມ ຄົນໄທ ອັນ ຝັ່ງໄທເພິ່ນເອີ້ນວ່າ ຊະອົມ ຊະອົມບໍ່? ຈັກແມ່ນ ແມ່ນ ເວົ້າ ແຊບນະ ແຊບບໍ່? ແມ່ນຄວາມມຶງເລີຍ ເປັນຈັ່ງໃດ? ແຊບ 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 ຮະ? ແຊບ ແຊບ ຢູ່ເປັນຊະເນາະ ຢູ່ເປັນຊະເນາະ ຢູ່ເປັນຊະ ແມ່ນບໍ່? ທາງນ້ອງລັນເພິ່ນ ພີ່ນ້ອງ ທາງອັນ ບ່າວຫຍັງກໍ ບ່າວ ສາວເທືອງເພິ່ນຕຳໃຫ້ກິນ ມື້ນີ້ຕຳບັກຫຸ່ງ ມາ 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 ພວກເຮົາ ໂອ້ຍ ເຮົາກໍຢາກລອງເບິ່ງດູຈັກຄຳມັນກໍໄດ້ ມາ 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 ບໍ່ໄດ້ກິນຈັກເທື່ອໄດ໋ ຝີມືນີ້ ແຊບ ແກງໜໍ່ໄມ້ມື້ນັ້ນກໍ ແຊບບໍ່? ບໍ່ ມື້ນັ້ນເຮົາໄປແຈກຈັກຄຳໄດ້ ມື້ນັ້ນແກງໜໍ່ໄມ້ຮະ ແຊບ ໃຫ້ເຂົາກິນ ມັນຢູ່ໄກເຮົານະ ເຮົາຢື້ບໍ່ຮອດ ເຮົາບໍ່ທ້ວງ ໄປກິນເບິດມື້ນັ້ນຫາ ແກງໜໍ່ໄມ້ຫາ ແຊບຢູ່ ຈະເອົາໄປມາບໍ່? ມາແຫຼະ ວ້າວ ໂຕກິນເປົ່າເຂົາບັກຫຼາຍໆ ຍັງວ່າບໍ່ມາເນາະ ບໍ່ຊົງ ເບິ່ງຢູ່ເມົາ ຢູ່ເມົາ ລືມເບິດ ເຮັດລືມອີກ ແຊບໄດ໋ແກງໜໍ່ໄມ້ຢູ່ ມາເດີບ່າວບອດເດີ ມາ ມາກິນນຳກັນນີ້ ບໍ່ທັນໄດ້ເຫັນວ່າແກງໜໍ່ໄມ້ ໄປດູ ຕຽງຮັກຈັກເນາະ ໄປນອກໝູ່ ໄປເນາະ ແຊບຫຼາຍ ເປັນຈັ່ງໃດ? ແຊບ ແຊບບໍ່? ເອົາກິນ ໜ້າເຕີຍລົງໜ້ອຍໜຶ່ງ ໜ້າເຕີຍລົງໜ້ອຍໜຶ່ງ ໂອ້ ໂອ້ ທາງເຮົາຂ້າມໄປຂ້າມມາ ແມ່ມາເລີຍ ມາ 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 ບອດມາ ມາຕຳບັກຫຸ່ງໃຫ້ກິນນີ້ນະ ໃຜຕຳບັກຫຸ່ງກິນນີ້? ເຈົ້າຂອງບ້ານ ເຈົ້າຂອງບ້ານ ສາວເທືອງນີ້ ແມ່ນ ສາວເທືອງນະຕຳ ໃຈດີແທ້ຫວາ ຄົນ ມາ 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 ກໍຄືຮ້ອນໄດ໋ຊະ ຮ້ອນກໍມານີ້ຕົວະ ກິນຕຳບັກຫຸ່ງ ມັນກໍເຢັນແຫຼະ ປ້າ ແຕ່ຊ່ຳຊາວສວນຂ້ອຍບາດນີ້ ໂອ້ຍ ຄືລະ ຄືລະ ຄືຊາວສວນລະ ເຂົ້າມານັ່ງນຳກັນມານະ ມາ ມາ ມາຊີມເບິ່ງແດ່ ມາຊີມເບິ່ງດູ ຮ້ອນແຮງພີ່ນ້ອງເອີຍ ມາ ມາ ມາຊີມ ໄປເດີ ເອົາ ເອົາ ໄປ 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 ຕຳບັກຫຸ່ງສູ່ກັນກິນ ແລ້ວບັກຫຸ່ງກໍໃສ່ເທື່ອ ຊື້ເຊົ້ານີ້ເດ້ ໄປຊື້ເຊົ້ານີ້ ຊື້ແລ້ວນັ່ງກິນຜູ້ດຽວ ໂອ້ ຮ້ອນແຮງ ຄຸຍເສື້ອກ່ອນ ແບບບໍ່ແຊບເລີຍ ບໍ່ແຊບປານໃດ ກິນຜູ້ດຽວ ນັ້ນແຫຼະ ຫຼາຍຄົນແຊບ ອັນນີ້ວ່າ ໂອເຄຢູ່ ໂອເຄຢູ່ ແຊບຢູ່ ແຊບຢູ່ ເອົາແຕ່ເສື້ອໄປຕຽກແປັບດຽວ ເສື້ອນະ ເຮັດຫົວແປັບດຽວ ມັນຮ້ອນເນາະ ຄັນເບິ່ງຂ້ອຍກິນແຮງແຊບ ຄັນເບິ່ງເຈົ້າກິນນະໄດ ແຮງແຊບ ແຮງແຊບ ໂອ້ຍ ບໍ່ມານັ່ງເບິ່ງຂ້ອຍກິນເດີວ່າແຊບບໍ່ ເຈົ້າເບິ່ງຈາກໜ້າຂ້ອຍກິນກໍແຊບໂລດ ເບິ່ງນີ້ ເບິ່ງພາບນີ້ ໂອ້ເນາະ ໂອ້ ເຂົ້າຮົ່ມກ່ອນ ທົດສະກັນ ມາແລ້ວແມ່ ເຈົ້າ ບໍ່ໄດ້ເຮັດບໍ່ ເຂົ້າຮົ່ມກໍບໍ່ຍັງເຂົ້າ ແລ້ວເຈົ້າເຮັດຈັ່ງໃດກັບອັນລູກຫຼານນະ ກິນແລ້ວເຂົ້າ ເອົາເອົາເນາະ ຄັນເຮັດລະມຶນເດັກນ້ອຍ ເຂົ້າ ຊວນເຂົ້າໄປ ມີໝູ່ເຮັດນຳກໍເລີຍຊວນເອົາເດັກນ້ອຍໄປເຮັດນຳເຂົາໄປ ບັກໂອທາງໃດ? ໄປອັນບ້ານປາວອນ ໄປຫາສາວໃບ ອໍ ສາວໃບອອກເດ້ ອອກ ເອົາລູກ ອອກກັບ ເຂົ້າໃຈແລ້ວ ຄືເຫັນເພິ່ນຖອຍລົດໃໝ່ບໍ່? ບໍ່ ຊື້ ນັ້ນແຫຼະ ລົດຫຍັງ? ລົດແບບນີ້ແຫຼະ ລົດບ່າວໂອ. ບໍ່ແມ່ນຖອຍໃດ ຊື້ ມີໂກ້ແຊບບໍ່? ສົດບໍ່? ແມ່ນ. ປາດໂທ້ ຊື້ສົດແລ້ວລາວ. ຢື້ເອົາເດີ ເຂົ້າເດີ ໃສ່ຕິບດຽວຊ່ຳໃດ. ເປັນແນວໃດເພິ່ນເຂົ້າ? ກິນເລີຍ ຈັກໜ້ອຍຮ້ອນທ້ອງ. ໂອ້ຍ ເອົາພັດລົມມາເປີດແບບນີ້ ຮ້ອນແຮງ ນັ່ງບໍ່ໄດ້ແລ້ວນີ້. ໄປນັ່ງຢູ່ລົດ ໄປນັ່ງຢູ່ລົດພຸ້ນ ປິ່ນກ້ອງມາ. ຕຸກມັນໂຊຂີ້ພຸງເລີຍ ຕຸກ. ເອົ້າ ນັ້ນລະເຫັນລະດວງ. ບອກໃຫ້ໃສ່ເສື້ອໂຕໃໝ່. ໂອ້ຍ ຄືວ່າໄດ້ຫຼາຍໂຕແລ້ວວານນີ້. ລູກໃໝ່ກໍບໍ່ຫຼາຍ. ລືມໃສ່ແລ້ວ. ບໍ່ ຈັ່ງລາວມັກໂຊຂີ້ພຸງ. ເອົາ ພີ່ນ້ອງເອີຍ ຄລິບນີ້ກໍໄດ້ ຊິຈົບຄລິບກ່ອນ ມັນຮ້ອນແດດແຮງ. ຕາກແດດບໍ່? ຊິມາກິນນຳກັນ. ເອົາໄດ້ກິນນຳກັນນີ້. ກໍຊິເວົ້າຢູ່ພັງນີ້. ຊິເວົ້າສູ່ພັງ ຊິເວົ້າສູ່ພັງ ວ່າຊິເວົ້າ. ມານັ່ງກິນກ່ອນ. ຜູ້ຂະໜົມຜູ້ລຸງຊື້ມາຜູ້. ຮະ? ນີ້ເນາະ ໃສ່ແນວບໍ່ເປັນແນວ. ຮະ? ເດ້ຂະໜົມນະ. ຢູ່ຫ້ອງນີ້. ໄປຫາລຸງເລີຍ ໄປ ຢ້ານມັນລຸງບາດນີ້ ມັກເລີຍ. ກິນໝົດຈຳຫ້ອງ ເພື່ອນພາກັນ ບໍ່ສົນ ກິນແລ້ວນະ. ກິນ ກິນເບິດ. ໃສ່ຕູ້ແປງກັນເນາະ. ໂອ້ ວ່າເດືອນ 3 ຂ້ອຍເຮັດ. ອີ່ມແລ້ວທາງນີ້ກໍໄປທາງພຸ້ນຕໍ່ບໍ່? ເມືອໄດ້ຍັງ? ເອົາແລ້ວ ທາງພຸ້ນ ໄປກິນເຂົ້າແລ້ວໄປບາດ. ບຸນເດືອນ 3 ບຸນເດືອນ 3 ເນາະ. ມັນກິນຮອດທາງນີ້ເບິ່ງ. ເອົ້າ ຕົວວຽງໄປແລ້ວບໍ່ເດນີ້? ໄປໄດ. ໄປຊະພີ່ນ້ອງ. ໂອເຄ ສຳລັບຄລິບນີ້ດຽວຊິຂໍຕົວໄປກ່ອນເນາະ. ຈັ່ງໃດກໍບາຍບາຍມື້ນີ້ເນາະ. ສະບາຍດີ.